ມື້ນີ້ກໍກາບສະບາຍດີ ສຸຂີຈະເລີນພອນອອກຕົນຍາດໂຍມເນາະ. ຄລິບວິດີໂອນີ້ຊິພາທຸກຄົນມາຊັກບ່ອນນອນທຸກຄົນ. ມື້ນີ້ຊິພາທຸກຄົນມາຊັກບ່ອນນອນ ມາຊັກຜ້າເນາະທຸກຄົນ. ເພາະວ່າບ່ອນນອນເຮົານີ້ ເຮົາໃຊ້ມາຄົບ 1 ເດືອນນະ ເຮົາຈະຊັກເນາະ. ເຮົາໃຊ້ຄົບ 1 ເດືອນ ມື້ໃດເຮົາຈະເອົາມາຊັກເທື່ອນັ້ນ ມື້ນັ້ນເນາະ. ກໍມື້ນີ້ມັນຄົບຮອບ 1 ເດືອນ ເຮົາກໍຊິເອົາໄປຊັກທຸກຄົນ. ແຜນຂ້ອຍແຕ່ລະເທື່ອກໍຊິເປັນຈັ່ງຊີ້ແຫຼະ. ຕົວຢ່າງວ່າວັນທີ 27 ຂອງເດືອນກ່ອນຂ້ອຍຊັກ ມາວັນທີ 27 ຂອງເດືອນນີ້ຂ້ອຍກໍຈະເອົາໄປຊັກອີກທຸກຄົນ. ຄລິບນີ້ກໍບໍ່ມີອາລົມແຮງ ກໍເລີຍມາຖ່າຍອັນຊັກຜ້ານີ້ແຫຼະທຸກຄົນ. ພໍໄດ້ມີອັນໃຫ້ທຸກຄົນເບິ່ງຫັ້ນນະ. ໄປທຸກຄົນ ໄປເບິ່ງບັນຍາກາດການຊັກເລີຍເນາະ. ທຸກຄົນເນາະ ເຮົາກໍຊິແກະເອົາສົບໝອນອອກເນາະ ແລະນີ້ຊິເອົາຜ້າຫົ່ມຊຸດນີ້ ນີ້ເອົາໄວ້ລົງໃສ່ຕູ້ບາດ ແລ້ວເຮົາກໍຊັກ. ທຸກຄົນ ດຽວຂໍອະນຸຍາດແກະກ່ອນເດີທຸກຄົນ. ມືດຽວນະ ມັນລຳບາກໜ້ອຍໜຶ່ງ. ຄືຂົນແມວວະ ຈັກຂົນແມວມາໃສ. ແລ້ວເຮົາກໍຈັບເອົາຈັ່ງຊີ້ທຸກຄົນ ຂ້ອຍຊິເອົາຜ້າຕົວນີ້ອອກໄປ ດຽວເອົາລົງໄປຕູ້ປັ່ນນະທຸກຄົນ. ໃສ່ຕູ້ປັ່ນ. ເຮົາກໍເອົານີ້ລົງໄປ. ໂອ້ຍ ລືມໄປວ່າໄລ່ກ່ອນ ເພາະວ່າເຫັນບໍ່ທຸກຄົນ ມັນຍັງມີຄາບຂີ້ດິນນີ້ບໍ່. ດຽວເຮົາຊິອັນລ້າງກ່ອນເນາະ ເປັນນ້ຳໄລ່ອ່າງຂອງເຂົານີ້. ເຮົາກໍເອົາບ່ອນນອນລົງໄປເລີຍທຸກຄົນ. ນີ້ມັນຊິມີອັນແພອາບນ້ຳນີ້ ແລ້ວກໍແພຕຸ້ມຂ້ອຍ. ເອົາລົງນີ້ບໍ່? ເຮົາກໍໃສ່ເນາະ ບໍ່ອັນນັ້ນກໍໄດ້ເນາະ ບໍ່ອັນນັ້ນກໍໄດ້. ໂອ້ຍ ຊຸ່ມຊ່າມຈິງໆນະເທີເນີ້ຍ. ທຸກຄົນເອົາລົງໄປຊີ້ ແລ້ວຊິອັດເພື່ອຫຍັງ? ເຈົ້າຄືບ້ານນອກແທ້. ຂ້ອຍບ້ານນອກ. ທຸກຄົນ ເຮົາກໍເປັ່ງນ້ຳໃສ່ຈັ່ງຊີ້ ດຽວຂ້ອຍຊິອັນນັ້ນ ເປັ່ງນ້ຳໃຫ້ມັນຫຼາຍໆກ່ອນ. ເຮົາຊິເປັ່ງນ້ຳໃສ່ໜ້ອຍໜຶ່ງ ແລ້ວເຮົາກໍຊິປັ່ນຈັກ 5 ນາທີ ປັ່ນເອົານ້ຳເປື້ອນມັນອອກ ແລ້ວເຮົາຈັ່ງໃສ່ແຟັບ ແລ້ວກໍເປັນປັ່ນນະທຸກຄົນ. ຄືສູດ ຝົນກໍຢາກຕົກໆ ທຸກຄົນເອີຍ. ນີ້ ຄຶ້ມໆ ທຸກຄົນ ບັນຍາກາດ ເຫັນບໍ່? ບໍ່ຮູ້ວ່າໃນກ້ອງເຫັນຫຼືບໍ່ ແຕ່ວ່າໃນໂຕຈິງນີ້ຄຶ້ມໆ. ເມື່ອກີ້ນີ້ກໍຝົນຍິບໆ ທຸກຄົນ. ຈາກນັ້ນເຮົາກໍປັ່ນທຸກຄົນ. ປັ່ນແລ້ວກໍຖ່າຍອີກໜ້ອຍໜຶ່ງເນາະ. ນີ້ຂ້ອຍປັ່ນນີ້ 6 ນາທີທຸກຄົນ ແຕ່ 6 ນາທີ. ດຽວຖ່າຍໜ້ອຍທຸກຄົນ ດຽວເຮົາມາເບິ່ງຕອນປັ່ນແລ້ວ ແລ້ວເຮົາຈັ່ງໃສ່ແຟັບ. ທຸກຄົນ ຕອນນີ້ຮອດໂມງຢຸດມາແລ້ວເດີທຸກຄົນ ຮອດໂມງຢຸດມາແລ້ວ. ເຮົາກໍຊິມາເປັ່ງນ້ຳອອກທຸກຄົນ. ບໍ່ທຸກຄົນ ມັນຢຸດລະ ເປັ່ງນ້ຳອອກມັນ. ເປັ່ງນ້ຳອອກ ແລ້ວບາດນີ້ເຮົາກໍຊິມາເອົາແຟັບໃສ່ທຸກຄົນ. ເປັ່ງນ້ຳອອກແລ້ວເອົາແຟັບໃສ່. ແຟັບມາ ເອົາແຟັບມາ ຈາກນັ້ນກໍຕັ້ງໄວ້ຕົງນີ້ ແລ້ວກໍໄຂ ໃຊ່ໄໝ? ຈາກນັ້ນກໍເອົາແຟັບຖອກໃສ່ເລີຍນະຄັບ ແບບນີ້ຈ້າ ແບບນີ້ທຸກຄົນ. ເພາະວ່າຈັງຫວະໃດທີ່ວ່າຂ້ອຍແກງກ້ອງໄວຫັ້ນນະທຸກຄົນ ກໍຂໍອະໄພນະທຸກຄົນເນາະ ເພາະວ່າ ຂ້ອຍວ່າຊິປັ່ນຈັກ 2 ນາທີ ໃຫ້ມັນໄລ່ເອົາຂີ້ຝຸ່ນຂີ້ຕົມອອກຫັ້ນນະ ແລ້ວເຮົາຈັ່ງມາໄລ່. ມາໄລ່ນີ້ເຮົາຊິໄລ່ມືເດ້ທຸກຄົນ ຊິໄລ່ມືເອົາ. ປັ່ນກັນເລີຍນະ. 12 ນາທີ ເຫັນໄໝ? ເນີ້ຍກໍ 9 ເນີ້ຍ ອັນນີ້ກໍ 12 ນະ ໃຊ່ໄໝ? ດຽວລໍຖ້າທຸກຄົນ ລໍຖ້າມັນປັ່ນແລ້ວເຮົາຈັ່ງຈົກອອກມາໄລ່. ດຽວໄລ່ນ້ຳເປື້ອນແລ້ວເຮົາຈັ່ງເອົາມາໄລ່ມືເອົາເນາະ ຕາມແຜນ ເປັນໄປຕາມແຜນທີ່ວາງໄວ້ເປະເລີຍນະ. ຜົມຈະພາທຸກຄົນມາດູມະແລງມ້ານະ ທີ່ບ້ານຜົມເອີ້ນວ່າແມງມ້າ. ນີ້ແມງມ້າ ນີ້ທຸກຄົນ ນີ້ແມງມ້ານີ້ ບໍ່ຮູ້ວ່າຢູ່ປະເທດໄທ ຫຼືວ່າບ້ານທຸກຄົນເຂົາເອີ້ນວ່າຈັ່ງໃດ. ນີ້ ບ້ານຂ້ອຍແລ້ວເຂົາເອີ້ນແມງມ້າເນາະ ແມງມ້າ. ເອົາ ທຸກຄົນ ຕອນນີ້ມັນຢຸດແລ້ວເນາະ ຈັກມາຢຸດແລ້ວ. ນີ້ທຸກຄົນ ຢຸດຮຽບຮ້ອຍແລ້ວ. ເຮົາກໍຊິມາເປັ່ງນ້ຳອອກທຸກຄົນ ເປັ່ງນ້ຳແຟັບອອກ ເປັ່ງນ້ຳແຟັບອອກແລ້ວ ເຮົາກໍຊິເອົານ້ຳໃນກອກນີ້ມາສີດໃສ່ນີ້ ໄລ່ໆ ໄລ່ໆ ແລ້ວກໍເປັ່ງໃສ່ນີ້ ແລ້ວກໍປັ່ນ ປັ່ນ ເຮົາກໍໄລ່ອອກອີກ ໄລ່ອອກ ເຮົາກໍຈັບໄປໄລ່ໃສ່ ໄລ່ມືຫັ້ນນະ ໃສ່ຊາມ ເຮົາກໍໄລ່ໃນນັ້ນເລີຍ ໄລ່ໃນຊາມເລີຍ. ໂອເຄເນາະ ປຸບ ເປັ່ງນ້ຳອອກມາ ເປີດ ໄລ່ທຸກຄົນ ບັດນີ້ ນີ້ກໍໄດ້ເລີຍເນາະ ແຕ່ມັນເປັນຂັ້ນຕອນທີ່ຍັງບໍ່ສຳເລັດຫັ້ນນະ. ບໍ່ມີຄລິບລົງແຮງ ຄົນເລີຍຖ່າຍຕອນຊັກຜ້າໃຫ້ເບິ່ງເລີຍ. ດຽວເຮົາຊິປັ່ນອີກລອບໜຶ່ງເນາະທຸກຄົນ ດຽວເຮົາຊິປັ່ນອີກລອບໜຶ່ງ ປັ່ນເພື່ອໄລ່ນ້ຳແຟັບອອກ. ແລ້ວເຮົາຊິປະທໍ່ເພື່ອຫຍັງວະ? ຮະ? ເຮົາຊິປະທໍ່ເພື່ອຫຍັງ? ຂ້ອຍຊິປັ່ນຈັກ 3 ນາທີທຸກຄົນ ຂ້ອຍຊິປັ່ນຈັກ 3 ນາທີ ແລ້ວເຮົາຊິໄປນັ່ງດູລົມຊົມວິວເນາະ. ນີ້ທຸກຄົນ ອັນນີ້ກໍປັ່ນສຳເລັດແລ້ວ ເຮົາຊິເປັ່ງນ້ຳອອກ. ວ້າ ຈັບອອກມາເລີຍບັດນີ້ ຈັບມືດຽວ ບໍ່ຄືສອງມືເດີ. ມີແຕ່ນ້ຳອີກບັດນີ້ ດຽວຊິເອົາໄປປົງໄວ້ຢູ່ນັ້ນ ຢູ່ນະ. ຊິເອົາມາໄລ່ມືບັດນີ້ທຸກຄົນ ມັນກໍໄລ່ກັບນ້ຳແຟັບ ມັນຊິອອກງ່າຍ. ການຊັກບ່ອນນອນນີ້ມັນຕ້ອງໃຊ້ຄວາມອົດທົນໜ້ອຍໜຶ່ງ ໃຊ້ເວລາໜ້ອຍໜຶ່ງ. ເອົ້າ ຫຼອດຫຼຸດ ແພ້ກະເຫ່ຍແລ້ວ ໂອ້ ຫາຂົວເອີຍ. ມາທຸກຄົນ ດຽວເຮົາຊິມາໄລ່ເນາະ ແລ້ວກໍຊິຈັບທໍ່ມາເປັ່ງໃສ່ນີ້ເນາະທຸກຄົນ ເປັ່ງນ້ຳໃສ່ນີ້ ແລ້ວກໍເອົາຕົວນີ້ມາໄລ່ໃສ່ນີ້ ໄດ້ເລື່ອງຢູ່ໃດ໋. ດຽວອັນຊິຕັ້ງກ້ອງໄວ້ ແລ້ວຊິໄລ່ຜ້າໃຫ້ທຸກຄົນເບິ່ງ. ກຄົນ ພາຍຫຼັງທີ່ວ່າເຮົາໄລ່ແລ້ວເນາະ ເຮົາກໍຊິເອົາມາໃສ່ຕູ້ອົບເນາະທຸກຄົນ ອົບປັ່ນແຫ້ງ. ພາຍຫຼັງທີ່ເຮົາໄລ່ສອງສາມເທື່ອເນາະ ໄລ່ຈົນແຂນລອຍແຂນລາເນາະ. ມັນຕ້ອງ ໄຄແນ່ ຕອນເຮົາປັ່ນນ້ຳທຳອິດອອກແລ້ວ ມັນກໍບໍ່ມີນ້ຳແຟບຫຼາຍປານໃດ. ຖ້າເຮົາບໍ່ໄດ້ໄລ່ໃນຕູ້ຊັກແລ້ວ ເຮົາມາໄລ່ມືນີ້ ໂອ້ຍ ທໍລະຫົດເລີຍ ເພື່ອຊິອອກຫັ້ນນະ ສອງສາມນ້ຳ ມື້ນ້ຳອື່ນດອກ. ນີ້ທຸກຄົນ ໃສ່ລົງໄປເລີຍ. ໂອ້ ຊິປັ່ນໄດ້ຫຼືບໍ່? ແຕ່ວ່າໜັກບໍ່ຈັກເພິ່ນທຸກຄົນ ຈົນອຽງເລີຍເບິ່ງນະ. ດຽວຊິເອົາສົບໝອນມາໃສ່ກ່ອນ. ໂຕນີ້ແຫຼະຊິປະໄວ້ ໂຕນີ້ຊິປະໄວ້ ສົບໝອນຊິເອົາມາໃສ່ກ່ອນ. ແຖມນ້ຳກັບໂຕນີ້ເອົາໄວ້ອີກຕ່າງຫາກ. ດຽວຊິເອົາໂຕນີ້ມາໃສ່ກ່ອນທຸກຄົນ ສົບໝອນ. ລອງວ່າຊິໄດ້ບໍ່ ຫຼືຊິສັ່ນກອກໆແກກໆ. ໄດ້ຢູ່ທຸກຄົນ. ໄດ້ເລື່ອງຢູ່ ໄດ້ຢູ່. ດຽວລໍຖ້າກ່ອນທຸກຄົນ. ເນາະ ລະຫວ່າງທີ່ເຮົາຖ້າຕູ້ຊັກຜ້າ ເຮົາກໍຊິມາກູ້ເຄື່ອງທຸກຄົນ. ນີ້ເຮົາຊິມາກູ້ຜ້າທີ່ເຮົາຕາກໄວ້ເນາະ ຕາກໄວ້ເມື່ອຄືນນີ້. ນີ້ ກິບໜີບໄວ້ ເຮົາຊິມາກູ້ກ່ອນທຸກຄົນ. ໃສ່ໄວ້ ໄປພັບມ້ຽນກ່ອນ ແຫ້ງແລ້ວຊຸມນີ້. ທຸກຄົນ ຕອນນີ້ຜ້າແຫ້ງແລ້ວເດີທຸກຄົນ. ນີ້ ແຫ້ງຮຽບຮ້ອຍຈ້າ ອອກມາເລີຍນະຮະ. ນີ້ ເອົາອອກມາເຮົາກໍ ຕໍ່ໄປກໍເອົາໄປຕາກເນາະ. ມີແຕ່ເອົາຊຸມນັ້ນ ຜ້າໂຕຢູ່ໂຕນັ້ນ ໂຕບໍ່ທັນໄດ້ປັ່ນນັ້ນມາປັ່ນຕໍ່ ແຕ່ເຮົາຊິເອົາຊຸມນີ້ໄປຕາກກ່ອນ. ພາຍຫຼັງທີ່ວ່າຕາກໂຕນັ້ນແລ້ວ ເຮົາກໍມາຕາກໂຕນີ້ຕໍ່ທຸກຄົນ. ນີ້ ມາເອົາສອງຜືນໂຕນີ້ໄປຕາກຕໍ່ນະ. ເອົາລົງໄປ. ຕັ້ງມັນທ່ຽງໆກ່ອນ ຮູ້ສຶກມັນຄືບໍ່ຢາກທ່ຽງ. ໂອເຄ ໄດ້ເລື່ອງ. ຈາກນັ້ນກະ ແລ້ວກະ 4 ນາທີ ລໍຖ້າທຸກຄົນ. ດຽວເຮົາລໍຖ້າກັນກ່ອນໜຶ່ງ. ນີ້ກຳລັງປັ່ນ ເຫັນບໍ່? ດຽວຖ້າກັນກ່ອນໜຶ່ງທຸກຄົນ. ມີແຕ່ວ່າຜືນສ່ວນທີ່ເຮົາຕາກແລ້ວລະທຸກຄົນ. ດຽວເຮົາຈະໄປຕາກໂຕນັ້ນ ຖ້າອີກ 4 ນາທີ. ທຸກຄົນ ຕອນນີ້ກໍປັ່ນເປັນທີ່ຮຽບຮ້ອຍເນາະ. ນີ້ ສຳເລັດຮຽບຮ້ອຍ. ນີ້ ອອກມາເລີຍຈ້າ. ຈາກນັ້ນກໍເອົາມາທີ່ທຸກຄົນ ຈັບມາເລີຍຈ້າ. ເອົາມາຕາກໃສ່ກັບໂຕນີ້. ຄົນ ຕອນນີ້ກໍວ່າເປັນອັນສຳເລັດເນາະ ເຮົາຕາກຜ້າເຮົາເນາະ ນີ້ເຮົາຮຽບຮ້ອຍເບິດແລ້ວ ແຕ່ລະຢ່າງຄືວ່າຄົບເບິດເນາະ. ນີ້ເຮົາກໍເກັບນີ້ໄວ້ ຈັກເປັນຫຍັງນະທຸກຄົນ ເວລາມື້ໃດຂ້ອຍຊັກຜ້ານະ ຄຶ້ມຕະຫຼອດ ນີ້ຄືແບບແດດບໍ່ຢາກອອກ ເປັນຈັ່ງຊີ້ຕະຫຼອດໂລດ ທີ 27 ຂອງເດືອນນະທຸກຄົນ ມັນຢາກເປັນຈັ່ງຊີ້ຕະຫຼອດໂລດ ຈັກມັນເປັນແນວໃດກັບຂ້ອຍ ກັບເວລາຂ້ອຍຊັກຜ້າ ມັນເປັນເລືອໆລາໆເດ້ ຜ້າຝົນນີ້ເດ້. ເອົາ ຄລິບວິດີໂອນີ້ກໍຊິຈົບພຽງສ່ຳນີ້ແຫຼະທຸກຄົນເອີຍ ຝາກທຸກຄົນນັ້ນກົດໄລກົດຕິດຕາມເນາະທຸກຄົນເນາະ ຂອບໃຈທຸກຄົນທີ່ວ່າຕິດຕາມມາຮອດຈຸດນີ້ເນາະທຸກຄົນ. ຄລິບວິດີໂອໜ້າພໍ້ກັນໃໝ່ທຸກຄົນ ຈົບພຽງສ່ຳນີ້ແຫຼະຄລິບວິດີໂອນີ້ ບາຍບາຍເນາະທຸກຄົນ ຄລິບໜ້າພໍ້ກັນໃໝ່.